ສະບາຍດີທຸກຄົນ, ແມ່ນໃຜມັກເຂົ້າປຽກເສັ້ນໃຫຍ່ມາທາງນີ້ເດີ້. ວິດີໂອນີ້ຊິຢາກຍາວແດ່ເດີ້ ເພາະວ່າຊິບອກໃຫ້ລະອຽດເລີຍ. ກ່ອນອື່ນໝົດກໍມາຄ້າງໝໍ້ຕົ້ມນ້ຳ. ນ້ຳນີ້ຜອງກ່ອນເດີ້ ສີ່ຖ້ວຍຕວງ. ໃນໄລຍະເວລາທີ່ຖ້ານ້ຳຟົດ ເຮົາກໍມາປະສົມແປ້ງ. ໃສ່ແປ້ງມັນສຳປະຫຼັງສອງຖົງ ຫຼືວ່າແປ້ງສິງກະໂປ. ແປ້ງອະເນກປະສົງກາບົວແດງ ສາມຖ້ວຍຕວງ. ເວລາຜອງແປ້ງໃຫ້ເອົາມືເນັ້ນໆເຂົ້າໄປເດີ້. ເຫັນບໍ່? ຂ້ອຍຊິໃຫ້ເບິ່ງ. ເນັ້ນໆເຂົ້າໄປໃຫ້ມັນໄດ້ເຕັມຖ້ວຍຕວງ. ຖ້າບໍ່ເຕັມຖ້ວຍຕວງ ແປ້ງມັນກໍອາດຈະເຫຼວໄດ້ ແລ້ວກໍເຮັດໃຫ້ເສັ້ນມັນຂາດ. ເບິ່ງເດີ້ ຂ້ອຍຊິເຮັດໃຫ້ເບິ່ງອີກເທື່ອໜຶ່ງ. ຕໍ່ມາກໍແມ່ນແປ້ງເຂົ້າໜຽວ ໃສ່ໄປສອງບ່ວງກາເຟ. ເກືອໜຶ່ງບ່ວງກາເຟ. ເກືອນີ້ຊິໃສ່ໜຶ່ງ ຫຼື ສອງບ່ວງກໍໄດ້ເດີ້ ແລ້ວກໍມາຄົນໃຫ້ມັນເຂົ້າກັນ. ປະສົມແປ້ງແລ້ວກໍພໍດີນ້ຳຟົດ. ນ້ຳນີ້ຕ້ອງໃຫ້ມັນຟົດໆແບບນີ້ເດີ້ ຄັນບໍ່ຊັ້ນເສັ້ນມັນຊິຂາດ. ແລ້ວກໍໄປຖອກລົງໃນແປ້ງເຮົາ. ແລ້ວກໍໃຊ້ຈອງຄົນກ່ອນເດີ້ ໃຫ້ມັນເຂົ້າກັນ. ມື້ນີ້ຂ້ອຍຊິໃຊ້ຈັກນວດ ແຕ່ວ່າຖ້າໃຜບໍ່ຢາກໃຊ້ຈັກກໍໃຊ້ມືກໍໄດ້ເດີ້. ພໍຄົນໃຫ້ມັນເຂົ້າກັນ ແລ້ວກໍກະວ່າອຸ່ນໆໜ້ອຍໜຶ່ງ ຄັ້ນໄດ້ແລ້ວກໍຈັ່ງຄັ້ນເດີ້ ເພາະວ່າຕອນນີ້ນີ້ຮ້ອນຫຼາຍ. ທຳອິດຂ້ອຍກໍຊິໃຊ້ຫົວເປັນໂຕນີ້ກ່ອນ ຄົນແປ້ງໃຫ້ມັນເຂົ້າກັນ. ພໍກະວ່າໃຫ້ມັນເປັນກ້ອນ ແບບວ່າແປ້ງບໍ່ມີແປ້ງແຫ້ງແລ້ວຫັ້ນນະ ແລ້ວກໍປ່ຽນຫົວເປັນຫົວຂອງໂຕນວດແປ້ງ. ເຮັດຈະເປັນຫົວໂຕນີ້. ແລ້ວກໍນວດຕໍ່ໄປ. ຂ້ອຍປະໃຫ້ມັນນວດນີ້ຄືຊິແມ່ນປະມານ 10 ນາທີພຸ້ນແຫຼະ ຫຼືວ່ານວດຈົນກວ່າມັນເປັນກ້ອນແນວດຽວກັນແບບນີ້. ແລ້ວກໍເອົາອອກມານວດມືຕື່ມໃຫ້ມັນເຂົ້າກັນ. ຄັນແປ້ງມັນຢາກຕິດທາງກົ້ນແດ່ ໃຫ້ເອົາແປ້ງສິງກະໂປມາໂຮຍໃສ່ທາງກົ້ນມັນແດ່ເດີ້ ມັນຈຶ່ງບໍ່ຕິດ. ກໍນວດໄປຈັກ 2-3 ນາທີ ໃຫ້ແປ້ງມັນເຂົ້າເປັນເນື້ອນຽນໆຫັ້ນນະ. ແລ້ວກໍເອົາໄປລິ້ງ. ກ່ອນຊິລິ້ງໃຫ້ທາແປ້ງສິງກະໂປລົງກ່ອນເດີ້ ເພື່ອບໍ່ໃຫ້ມັນຕິດ. ທຳອິດຂ້ອຍວ່າຊິເຮັດກ້ອນດຽວ ມັນຄືຊິໃຫຍ່ໂພດ ຂ້ອຍກໍເລີຍແບ່ງອອກເປັນສອງກ້ອນ. ແລ້ວກໍນວດໃຫ້ມັນເຂົ້າກັນຈັກໜ້ອຍໜຶ່ງ ແລ້ວຈຶ່ງເອົາມາລິ້ງ. ຂ້ອຍລິ້ງໄປເສັ້ນຜ່າສູນກາງນີ້ປະມານ 2.5 ນິ້ວ ແລ້ວຂ້ອຍກໍມາຕັດ ຕັດກໍປະມານ 3 ນິ້ວ ຫຼືວ່າຕັດຕາມໃຈເນາະ. ພໍລິ້ງແລ້ວ ແລ້ວກໍເອົາແປ້ງມາຮີດໃຫ້ມັນ ຖ້າວ່າມັກເສັ້ນໃຫຍ່ຫັ້ນນະ ໃຫ້ຮີດໃຫ້ມັນບາງໆເດີ້ ບັດເວລາໄປຕົ້ມຫັ້ນນະ ມັນຈຶ່ງແບບວ່າບໍ່ໜຽວຫຼາຍ. ຖ້າມັນໜຽວຫຼາຍກໍກິນຍາກເນາະ ແລ້ວກໍຕົ້ມນານສຸກອີກ. ຖ້າວ່າຄັນເຮັດເສັ້ນທຳມະດາກໍບໍ່ຕ້ອງຮີດບາງປານຂ້ອຍນີ້ກໍໄດ້. ເບິ່ງຄວາມບາງພວກເຈົ້າ ບໍ່ຂາດໃດ໋. ເຮັດຕາມຂ້ອຍນີ້ເດີ ບໍ່ຂາດດອກ. ແລ້ວກໍເອົາມາຕັດຕາມໃຈ ແບບວ່າຢາກໄດ້ເສັ້ນຍາວ ເສັ້ນນ້ອຍ ເສັ້ນໃຫຍ່ ແບບໃດກໍມາຕັດຕາມໃຈ. ຂ້ອຍຫັ້ນຊິແບ່ງເປັນສາມສ່ວນ. ຢ່າລືມທາແປ້ງສິງກະໂປໃສ່ເດີ ບັດເວລາເຮົາມາຕັດມັນຈຶ່ງບໍ່ຕິດກັນ. ຂ້ອຍກໍເກືອບລືມແລ້ວເດ້ນີ້. ເດ້ ເສັ້ນໃຫຍ່ສະໃຈດີບໍ່? ສູດນີ້ຊິໄດ້ເຕັມຖາດນ້ອຍພໍດີເລີຍ. ກິນກະຊິໄດ້ປະມານ 10 ຄົນພຸ້ນແຫຼະ. ບັດເວລາຊິມາຕົ້ມໃຫ້ນ້ຳຊຸບຟົດໆ ແລ້ວຈັ່ງເອົາເສັ້ນລົງເດີ. ເສັ້ນມັນຈັ່ງບໍ່ຂາດ ເພາະວ່າເສັ້ນມັນຢາກບາງ. ກິນເຂົ້າປຽກນີ້ຂ້ອຍມັກໃສ່ຂີງບົດໃດ໋ ໃສ່ແລ້ວມັນຫອມໆ. ໃຜມັກຄືກັນກັບຂ້ອຍແດ່? ຂອບໃຈທີ່ວ່າເບິ່ງຈົນຈົບເດີ.